ເຈົ້າ ສະບາຍດີ ສະບາຍດີເດີ ສະບາຍດີທຸກຄົນກໍແລ້ວກັນເນາະ ທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລອນໜຸ່ມລາວເດີທຸກຄົນເດີ. ມື້ນີ້ເຮົາກະເດີນທາງ ພີ່ນ້ອງ ເດີນທາງຢູ່ທີ່ບົນລົດເດີ ຕອນນີ້ຂໍອະນຸຍາດບາດຄຳກໍແລ້ວກັນເນາະ. ຖ່າຍທຳຕອນນີ້ເຮົາກະຂັບລົດໄປນຳ ຖ່າຍທຳໄປນຳແດ່ເນາະ ເພື່ອຄວາມປອດໄພ ເພື່ອເຊບຕີ້ ກະທຳມະດາເພິ່ນກະບໍ່ຢາກໃຫ້ໃຊ້ໂທລະສັບໃນບົນລົດເນາະ ເວລາຂັບເຄື່ອນລົດ ແຕ່ວ່າເຮົາກະ ເອົາ ຢູ່ໃນຄວາມ ອັນນະ ຕັ້ງອົກຕັ້ງໃຈ ຢູ່ໃນຄວາມປອດໄພກໍແລ້ວກັນເນາະທຸກຄົນເນາະ. ທັກທາຍສະບາຍດີ ເຮັດຈັ່ງໃດແຫຼະ ຢາກເກັບພາບບັນຍາກາດມາໃຫ້ FC ທ່ານຜູ້ຊົມໄດ້ເຫັນບັນຍາກາດການເດີນທາງຂອງບ່າວລອນໜຸ່ມລາວເນາະ ວ່າກັນເດີ. ກົດລະບຽບຄວາມປອດໄພຕ້ອງມາກ່ອນ ວ່າຊັ້ນສາ ຂັບລົດກໍໄດ້ເນາະ. ເບິ່ງໄປນຳກັນທຸກຄົນ ສະບາຍດີ. ຖະໜົນຫົນທາງໝາຍເລກ 9 ກໍຊິປະມານນີ້ທຸກຄົນ ກໍຄ່ອນຂ້າງບໍ່ດີພໍສົມຄວນເນາະ ການໄປມາສະດວກສະບາຍ ທາງສອງເລນສວນເນາະ. ລົດນຳລາວມີໂອກາດ ຖືວ່າໜ້າທີ່ວຽກງານນັ້ນແຫຼະທຸກຄົນເອີຍ ແຕ່ລະມື້ແຕ່ລະວັນກໍຊິປະມານນີ້ ກະເຫິງແຫຼະ ນານແລ້ວເຕີບ ແຕ່ບໍ່ໄດ້ລົງຄລິບຫຍັງເລີຍ ສ່ວນຫຼາຍຊິລົງຄລິບຣຽວ ຄລິບຊັອດສັ້ນເນາະ. ນີ້ກໍເລີຍລອງຫຍິບມືຖືຂຶ້ນມາ ຈັບດ້ວຍຂ້າງໜຶ່ງ ພວງມາໄລຂ້າງໜຶ່ງ ມືຈັບກ້ອງ ເກັບພາບບັນຍາກາດການເດີນທາງວ່າຊັ້ນຊະ. ທັກທາຍສະບາຍດີສູ່ຜູ້ສູ່ຄົນກໍແລ້ວກັນ. ເວລານັ້ນເຮົາກໍຊິສ່າຍກ້ອງມາຫາໂຕເອງ ກໍຊິເປັນແບບນີ້ເດີທຸກຄົນເດີ ແບບດາຍເຣັກເລີຍໄດ໋ ແບບດາຍເຣັກເລີຍ ບໍ່ມີການຕັດຕໍ່ໃດໆທັງສິ້ນເລີຍວ່າຊັ້ນຊະ. ພາບຍາວດາຍເຣັກເລີຍ ຂໍອະນຸຍາດນຳ ພາບອາດຊິບໍ່ມີຄວາມນິ່ງພໍເນາະ ວ່າກັນມືສະໝັກຫຼິ້ນ ໄປກະຕິດຕາມກັນໄປນຳພີ່ນ້ອງເອີຍ. ຮູ້ສຶກວ່າເຮົາວິ່ງມາໄວໂພດແຫຼະ ແນມເບິ່ງກະຈົກຫຼັງຍັງບໍ່ເຫັນທີມງານຂະບວນລົດມານຳຫຼັງຢູ່. ໂອເຄເນາະ ທັກທາຍອີກຮອບໜຶ່ງກໍແລ້ວກັນເນາະທຸກຄົນເນາະ. ຂໍອະນຸຍາດປະຄັນຍົກມືໄຫວ້ຂ້າງດຽວ ວ່າກັນເດີທຸກຄົນເດີ. ເອົາ ໝູນຮອບໆ ໝູນຊ້າຍໝູນຂວາຄືວ່າຫັ້ນແຫຼະ. ນີ້ ຕອນນີ້ເຮົາກໍມາຮອດຈຸດບ້ານໃດນີ້ ບ້ານກາດຳເນາະທຸກຄົນເນາະ ບ້ານກາດຳ. ຊື່ບ້ານກໍແປກໆຢູ່ເດ້ພີ່ນ້ອງ ກາມັນກະດຳຢູ່ແລ້ວ ບ້ານກາດັບເນາະ ເວົ້າບໍ່ຖືກ. ໂອ້ ທີມງານເຮົາຍັງບໍ່ເຫັນມາ ເຮົາວິ່ງໄວໂພດ. 40 ກໍຍັງແລ່ນບໍ່ທັນ ບາງເທື່ອກໍເຮົາຂັບ ບາງເທື່ອກໍຈົນຢາກຈູກົ້ນພຸ້ນແຫຼະ. ຊ້າກໍຊ້າ ເຫັນແລ້ວ ເຫັນແລ້ວ ເຫັນແລ້ວ. ອັນນີ້ຊິສ່ອງເບິ່ງກະຈົກທຸກຄົນເອີຍ ທີມງານເຮົາກໍຊິມານຳຫຼັງຫັ້ນເດ ເຫັນແຕ່ຫົວລົດ. ບັນຍາກາດສອງຂ້າງທາງຂຽວຊະອຸ່ມຊຸ່ມຊື່ນພີ່ນ້ອງເອີຍ. ຢູ່ເຂດນີ້ນະທຸກຄົນເນາະ ເຂດນີ້ເພິ່ນຊິປູກກ້ວຍສ່ວນຫຼາຍ. ນີ້ລານມັນ ຮັບຊື້ມັນຫົວກິໂລລະ 1130 ກີບ ບ້ານໜອງແດງ. ແປວ່າເພິ່ນຮັບຊື້ແຕ່ຕົວະທຸກຄົນ ມັນເລີ່ມແລ້ວ ເລີ່ມແລ້ວ ເຫັນຂຶ້ນປ້າຍນະ ເປັນລານນ້ອຍໆຂ້າງຫົນທາງເນາະ ທີ່ເພິ່ນຂຶ້ນປ້າຍຮັບຊື້ມັນຫົວວ່າຊັ້ນຊະ ມັນສົດ ມັນດິບເນາະ ມັນສຳປະຫຼັງ. ຊາວກະເສດຕະກອນ ປະຊາຊົນເຂດນີ້ສ່ວນຫຼາຍເພິ່ນກະປູກກ້ວຍເປັນຫຼັກເນາະທຸກຄົນເນາະ. ເພາະມັນເປັນພື້ນທີ່ພູ ເຂດພູດອຍວ່າຊັ້ນຊະ ເມືອງເຊໂປນ. ຂ້າງທາງກໍຈະມີຮ້ານຄ້າ ຫຼືວ່າເທີບໝາແຫງນ ກະຕ໊ອບນ້ອຍ ເພິ່ນວາງກ້ວຍວາງຫຍັງຂາຍນີ້. ໂອ້ ວິວມຸມນີ້ພີ່ນ້ອງເອີຍ ສຸດຍອດເລີຍ. ວິວສວຍພີ່ນ້ອງ ພູເຂົາ ລຳເນົາໄພ. ຍອດເລີຍ. ແລ່ນ 40 50 ທຸກຄົນເອີຍ ບໍ່ໄດ້ແລ່ນໄວ ບໍ່ໄດ້ວິ່ງໄວເນາະ. ວິລະ ວິລະຊາຍແດນກໍມີບໍ່ລົດນີ້. ຊາຍແດນກໍມີຕົວະ. ຈຶກ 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 ໂອ້ໂຫ ທຸກຄົນເອີຍ ຂະໜາດເສັ້ນທາງຫຼວງເດ້ນີ້ ບາງເທື່ອກໍຍັງມີໝ່ອງຫຼຸມໝ່ອງເປ້ເພ ທຸກຄົນເອີຍ. ຈະຈາກບໍ່ໄດ້ດອກ ເພາະວ່າມັນລົດບັນທຸກຫຼາຍ ກໍບໍ່ວ່າເພິ່ນແຫຼະ. ຖະໜົນຫົນທາງເພິ່ນກໍຊິເຮັດດີຢູ່ດອກ ແຕ່ວ່າມັນຮັບນ້ຳໜັກບໍ່ຢາກໄຫວນີ້ແຫຼະ ລົດບັນທຸກຫຼາຍ ແລ້ວແຕ່ຊິບັນທຸກ ບາງເທື່ອນະ ສາມພວງ ຂໍອະນຸຍາດນຳ ແຕ່ກໍຍັງໃຫ້ຜ່ານເສີຍເນາະ. ບໍ່ມີກຳນົດນະ ນ້ຳໜັກ ເຈົ້າຊິໃສ່ໄດ້ຕົວໃດເຈົ້າໃສ່ໂລດ ເຈົ້າຊິໃສ່ຫ້າພວງ ສີ່ພວງ ກໍແລ້ວແຕ່ເຈົ້າ. ຖະໜົນເມືອງລາວພີ່ນ້ອງ ມັນເສລີຄືຫຍັງ. ແມ່ນຢູ່ ຈຳກັດຢູ່ນ້ຳໜັກ ແຕ່ວ່າຫາກເອົາແທ້ໆນະ ຕະບາເນາະທຸກຄົນເນາະ ເວົ້າດີແຫຼະ. ທ່ານຜູ້ຊົມຊິວ່າແນວໃດກໍວ່າແລ້ວແຕ່ ຄຳເຫັນຄຳເຫັນມາເດີທຸກຄົນ. ບາງເທື່ອກໍອາດຊິບົ່ນແດ່ ຜູ້ຂ້າກໍໄດ້ ບົ່ນກໍບໍ່ໄດ້ຫຍັງດອກ ບົ່ນສູ່ຟັງຊື່ດອກ. ບັນຍາກາດສອງຂ້າງທາງຊິປະມານນີ້ແຫຼະທຸກຄົນ. ອັນພາບອາດຊິສັ່ນໄຫວນີ້ເດີ ບໍ່ວ່າກັນເນາະ ຂໍໂທດນຳຫຼາຍໆ ສຳລັບຜູ້ຮັບຊົມກໍໄດ້ ອາດຊິບໍ່ສະບາຍຫູສະບາຍຕາປານໃດ ກໍບໍ່ວ່າກັນເນາະ. ມືສະໝັກຫຼິ້ນພີ່ນ້ອງເອີຍ ເຮັດຈັ່ງໃດແຫຼະ ເຮັດ ມັນໄດ້ທຳແລ້ວເດ້ເນາະ. ທຳຊ່ອງຢູທູບກໍ ອ້າວ ບໍ່ທັນລະຜ່ານນຳເພິ່ນຈັກເທື່ອດອກທຸກຄົນເອີຍ. ຫາກພູມໃຈດີໃຈທີ່ໄດ້ເຮັດໄດ້ທຳ ອີກໜຶ່ງເປັນການບັນທຶກວິຖີຊີວິດແຕ່ລະມື້ແຕ່ລະວັນລົງໄວ້ໃນຊ່ອງຢູທູບ. ຫຼາຍປີຜ່ານໄປກໍພໍໄດ້ເບິ່ງຍ້ອນຫຼັງວ່າ ຕອນນັ້ນເຮົາເຮັດຫຍັງ ເຮັດຫຍັງ ໄປທຳງານເຮັດວຽກຢູ່ໃສ. ຄືໃນຊ່ອງຜູ້ຂ້າທຸກຄົນເລີຍ ຖ້າວ່າຜູ້ເພິ່ນຕິດຕາມ ຜູ້ເພິ່ນເຄີຍເຂົ້າເບິ່ງຊ່ອງຜູ້ຂ້າກໍຊິເຫັນ ແຕ່ອະດີດຜ່ານມາປີສອງປີຄືນຫຼັງ 4-5 ປີຄືນຫຼັງຢູ່ໃສ ອາດຊິຮູ້ວິຖີຊີວິດ ການດຳລົງຊີວິດຂອງບ່າວລອນໜຸ່ມລາວກໍຫຼາກຫຼາຍ ຜ່ານຜ່າອຸປະສັກນານາປະການ ພີ່ນ້ອງເອີຍ ທົ່ວຊິມາຮອດມື້ນີ້ກໍໄດ້. ປັດຈຸບັນນີ້ບ່າວລອນໜຸ່ມລາວກໍມາຂັບລົດເນາະ ມາຂັບລົດຢູ່ວິລະບູລີເນາະ. ຝາກ FC ເຂົ້າຕິດຕາມ ເຂົ້າມາໃຫ້ກຳລັງໃຈແດ່ເດີເນາະ. ມາຮອດນີ້ບ່າວລອນໜຸ່ມລາວກໍຊິຂໍອະນຸຍາດລົງຄລິບລົງພຽງເທົ່ານີ້ກ່ອນເນາະ ເກັບພາບບັນຍາກາດສ່ຳນີ້ກ່ອນເດີເນາະ. ຂໍອະນຸຍາດຝືນກົດໜ້ອຍໜຶ່ງເນາະ ບໍ່ວ່າກັນທຸກຄົນເອີຍ. ແຕ່ເຮົາກໍເຊຟຕີ້ ພະຍາຍາມເຊຟຕີ້ຕົວເອງໃນການຂັບລົດຂັບລາ ເພິ່ນກໍບໍ່ຢາກໃຫ້ໃຊ້ມືຖອກມືຖື ຕາມກົດລະບຽບເນາະ. ເຮົາບໍ່ວ່າກັນ ຂໍໂທດຂໍອະໄພນຳຫຼາຍ ສຳລັບພາບບໍ່ຢາກນິ່ງປານໃດ. ມາຮອດນີ້ບ່າວລອນໜຸ່ມລາວຂໍອຳລາພາຈາກ ລົງຄລິບພຽງເທົ່ານີ້ ພົບກັນໃໝ່ຄລິບໜ້າເດີ. ໂຊກໝານລ່ຳລວຍສູ່ຄູ່ສູ່ຄົນ ຢູ່ດີມີແຮງ. ສຸດທ້າຍຂໍກ່າວຄຳວ່າສະບາຍດີ ສະບາຍດີ.